ຄຶ້ມອົກຄຶ້ມໃຈ ຢາກກິນເຂົ້າຕົ້ມແບບລົດຊາດແບບຄືຢູ່ບ້ານເກີດເມືອງນອນ ພີ່ນ້ອງ ກໍເລີຍຈະມາເຮັດກິນເນາະມື້ນີ້ເນາະ. ມື້ນີ້ຂ້ອຍຈະມາແຊ່ເຂົ້າໄວ້ກ່ອນເນາະ. ແຊ່ເຂົ້ານີ້ຂ້ອຍຈະແຊ່ສາມຢ່າງເລີຍ ກໍຄືແຊ່ທຳມະດານີ້ ແຊ່ນ້ຳເປົ່າ ແລ້ວກໍແຊ່ນ້ຳສີດອກບົວ ແລ້ວກໍສີດອກດິນພີ່ນ້ອງ. ສ່ວນອັນເຫຼືອງໆ ມັນຖົ່ວຂຽວວ່າຊັ້ນ ແຕ່ວ່າເຫຼືອງ ຂ້ອຍກໍງົງຢູ່ພີ່ນ້ອງເອີຍ. ຫຼັງຈາກແຊ່ເຂົ້າແລ້ວ ຂ້ອຍກໍຊິມາหั่ນພວກເຄື່ອງຊິໃສ່ເນາະ ກໍຈະມີຕົ້ນຫອມ ແລ້ວກໍຜັກຊີລາວເດີ. ເຂົ້າຕົ້ມແບບບ້ານຂ້ອຍນີ້ ເຂົາຈະໃສ່ສອງຫອມນີ້ ກໍຄືຫອມຜັກຊີລາວ ແລ້ວກໍຕົ້ນຫອມ ແລ້ວກໍຈະມີໝູສາມຊັ້ນທີ່ຫັ່ນໄວ້ລຽບຮ້ອຍແລ້ວພີ່ນ້ອງ. ຫຼັງຈາກຫັ່ນຕົ້ນຫອມແລ້ວ ຂ້ອຍກໍຊິມາຕຽມລ້າງເຂົ້າເນາະ ເພາະວ່າເຂົ້ານີ້ຂ້ອຍແຊ່ໄວ້ກ່ອນໜ້ານັ້ນແລ້ວເນາະ 3 ຊົ່ວໂມງພີ່ນ້ອງ. ເຂົ້ານີ້ແຊ່ຫຼາຍຊົ່ວໂມງ ຫຼືວ່າໜ້ອຍຊົ່ວໂມງ ແລ້ວແຕ່ວ່າເຂົ້າຜູ້ໃດອ່ອນຜູ້ໃດແຂງເດີ. ຖ້າຜູ້ໃດຊິໄປເຮັດຕາມພີ່ນ້ອງ ຊິຫຼາຍຂັ້ນຕອນໃນເມນູນີ້ຫັ້ນນະ. ແລ້ວຂ້ອຍກໍຊິມາຕຽມປຸງເນາະ ຫຼັງຈາກສະເດັດນ້ຳແລ້ວ ປຸງກໍຈະມີເກືອ ແລ້ວກໍລົດດີເນາະ ແລ້ວກໍພິກໄທທີ່ວ່າຂ້ອຍໃສ່ໃນຖ້ວຍດຽວກັນ ຄຸກເຂົ້າໃຫ້ມັນເຂົ້າກັນ ແລ້ວຂ້ອຍກໍຈະມາປຸງແຕ່ລະຢ່າງ ເຂົ້າແຕ່ລະສີ ແລ້ວກໍໃສ່ຕົ້ນຫອມທີ່ເຮົາຊອຍໄວ້ລົງໄປເນາະ ແລ້ວກໍຄຸກເຂົ້າໃຫ້ມັນເຂົ້າກັນພີ່ນ້ອງ. ຄຸກເຂົ້າໃຫ້ມັນເຂົ້າກັນພໍສ່ຳໜຶ່ງກໍພໍແລ້ວລະເນາະ ສ່ຳເຄື່ອງເຮົາລະລາຍໝົດຫັ້ນນະ. ໝູສາມຊັ້ນນີ້ກໍປຸງແບບດຽວກັນເລີຍ ກໍຄຸກເຂົ້າໃຫ້ເຂົ້າກັນ ຊິມາຕຽມຫໍ່ພີ່ນ້ອງ. ຂັ້ນຕອນການຫໍ່ຂ້ອຍນີ້ກະມະຍຸມະຍະຄືເກົ່າພີ່ນ້ອງ ຫໍ່ໃບຕອງ ຫຼືວ່າຫໍ່ເຂົ້າໜົມບໍ່ເຄີຍງາມ. ຫໍ່ກໍເອົາເຂົ້າລົງໄປໃສ່ກ່ອນ ແລ້ວກໍເອົາຖົ່ວເຫຼືອງເນາະ ແລ້ວກໍເອົາໝູສາມຊັ້ນນີ້ມາໃສ່ຕົງກາງມັນ ແລ້ວກໍທັບຖົ່ວເຫຼືອງອີກເທື່ອໜຶ່ງ ແລ້ວກໍໃສ່ເຂົ້າອີກເທື່ອໜຶ່ງພີ່ນ້ອງ. ຫໍ່ບັກໃຫຍ່ໜຶ່ງເດນີ້ ຂ້ອຍເຮັດນີ້ນະ ບໍ່ໄດ້ຫໍ່ນ້ອຍເດ້ພີ່ນ້ອງ. ເສຍດາຍແຕ່ວ່າບໍ່ມີຕອງແບບຢູ່ບ້ານເກີດເມືອງນອນຂ້ອຍພີ່ນ້ອງ ຂ້ອຍກໍເລີຍເອົາໃບຕອງກ້ວຍນີ້ແຫຼະມາຫໍ່ມາພັບເອົາຫັ້ນນະ. ຂ້ອຍກໍໃສ່ແຕ່ສາມຊັ້ນເນາະ ຂ້ອຍບໍ່ໄດ້ໃສ່ຫຼາຍຊັ້ນ ເພາະວ່າຂ້ອຍຊິບໍ່ຕົ້ມ ຂ້ອຍຊິເອົາໄປໜຶ້ງເອົາພີ່ນ້ອງ. ປົກກະຕິເຂົາເຈົ້າຈະໃຊ້ວິທີຕົ້ມເນາະ ແຕ່ຂ້ອຍບໍ່ຕົ້ມ ຂ້ອຍຊິໜຶ້ງເອົາ ໜຶ້ງຫຼາຍຊົ່ວໂມງເອົາຫັ້ນນະ. ຫໍ່ອອກມາໜ້າຕາມັນກໍຊິເປັນຈັ່ງຊີ້ ອັນນີ້ຄືສຸດຝີມືລະພີ່ນ້ອງ ສຸດຝີມືລະອີ່ຫຼີ. ຫໍ່ງາມກວ່ານີ້ກໍບໍ່ໄດ້ ໄດ້ສ່ຳນີ້ພີ່ນ້ອງເອີຍ. ມັນຊິເປັນຫໍ່ແປະໆໃຫຍ່ໆແບບນີ້ເລີຍນະ. ຫຼັງຈາກນັ້ນຂ້ອຍກໍເອົາໄປໜຶ້ງເນາະພີ່ນ້ອງເນາະ. ຂ້ອຍໜຶ້ງໄປນີ້ເກືອບ 4 ຊົ່ວໂມງພີ່ນ້ອງ ໃຫ້ໝູສາມຊັ້ນມັນເປື່ອຍນຳ ແລ້ວກະໃຫ້ທຸກຢ່າງມັນສຸກໄດ້ດີ ເພາະວ່າເຮົາບໍ່ໄດ້ຕົ້ມອັນນັ້ນ ໜຶ້ງມັນເປັນຫໍ່ໃຫຍ່ ມັນກໍຈະສຸກຍາກແດ່ເນາະ. ຕອນປືດຝາອອກມານີ້ຫອມຂະໜາດພີ່ນ້ອງ ຫອມໃບຕອງ ຫອມຜັກຊີ ຫອມຕົ້ນຫອມຫັ້ນນະ ແບບເລີດຂະໜາດເລີຍ. ຂ້ອຍກໍຊິປະໃຫ້ມັນເຢັນກ່ອນຈັກໜ້ອຍ ຂ້ອຍຈັ່ງຊິໄປປາດຫັ້ນນະ. ຕອນປາດນີ້ທັງປາດທັງລຸນພີ່ນ້ອງເອີຍ. ອັນນີ້ແມ່ນຫໍ່ຂອງເຂົ້າສີທຳມະດາເນາະ ສີຂາວທຳມະດາ ບໍ່ໄດ້ຍ້ອມສີ ແຕ່ວ່າກະເລີດຄືກັນເດ້ພີ່ນ້ອງ ຖືກໃຈຂ້ອຍຄັກຫຼາຍ. ແຕ່ອັນທີ່ຂ້ອຍຖືກໃຈ ແລະ ພໍໃຈກໍຄືຫໍ່ນ້ຳສີດອກດິນຄືເກົ່ານີ້ແຫຼະພີ່ນ້ອງ ຫອມໆເນາະ. ເຂົ້ານີ້ນຸ້ມຂະໜາດ ໜ້າຕາ ແລະ ສີສັນ ເບິ່ງຕິຂ້າງໃນມັນພີ່ນ້ອງນີ້ ເລີດຂະໜາດເລີຍ ຖືກໃຈຂ້ອຍຫຼາຍເມນູນີ້ເນາະ. ບໍ່ໄດ້ກິນມານີ້ເກືອບ 10 ປີລະມັ້ງນີ້. ຫໍ່ໜຶ່ງນີ້ສາມາດກິນອີ່ມເຂົ້າໄດ້ສີ່ເທື່ອເລີຍນະພີ່ນ້ອງ ຄວາມວ່າຫໍ່ໃຫຍ່.